ອໍ ໃຫຍ່ສຸດໄດ້ເບິ່ງເດືອຍມັນ ຄົມປານຫຍັງນີ້. ມານຢູ່ ມານຢູ່. ໄດ້ຫຍັງ? ໄດ້ນົກ. ໂອ້ ນີ້ກະມໍນະເຫ ໝູ່ຫວາລະເຫ ປະໄວ້ ກະດອກກະເກາະນີ້ ບາລຳທີ່ເບິ່ງເປຍມານຳ. ກັບທັກທາຍສະບາຍດີຕອນເຊົ້າ ຕອນນີ້ 4 ໂມງກວ່າໆ ຍ່າງໄປຫາກົກໝາກໄຮກັນທັງສາມຄົນເລີຍ ຍ້າຍຮອດພຸ້ນແຫຼະ ລອງລຸ້ນຕອນເຊົ້າຈະໄດ້ຍິງບໍ່ນົກເປົາກັບກະຮອກ ຫາກິນມື້ສຸດທ້າຍຂອງການຢູ່ປ່າຮອບນີ້ ຢູ່ຕໍ່ບໍ່ໄດ້ແລ້ວພີ່ນ້ອງ ບໍ່ມານ. ຮອດເສັ້ນທາງນີ້ລະ ງ່າຍໆ ວະນີ້ ຍ່າງກິນນີ້ພໍນົກນ້ອຍໂຕໜຶ່ງ ບ່າງນ້ອຍໂຕໜຶ່ງ ແລ້ວກະລິງລົມໂຕໜຶ່ງ ແຕ່ບໍ່ໄດ້ຈັບຈັກຢ່າງ. ດອກຂອນແຄນກໍແກ່ໝົດແລ້ວ. ຕອນນີ້ຂຶ້ນມາຮອດກົກໝາກໄຮຮຽບຮ້ອຍແລ້ວ ໄດ້ 5 ໂມງ 24 ນາທີ. ຄັນໝາກໄຮສຸກນີ້ ໂອ້ ໂອກາດຍິງນີ້ລອຍເລີຍ ບໍ່ເຫັນແຕ່ງ່າດຽວ ເຫັນສອງງ່າຄັກໆເລີຍ. ແຕ່ວ່າໝາກໄຮບໍ່ທັນສຸກຄັກປານໃດ ມັນເຂົ້າມາແລ້ວມັນກໍອອກ ມັນເຂົ້າມາຫອມ ເຂົ້າມາຢ້ຽມຢາມຊື່ໆ. ຂອງເຂົ້າມາຕົວດຽວ ຍິງບໍ່ທັນອອກໄປແລ້ວ. ໂຄດເມື່ອຍເລີຍພີ່ນ້ອງເອີຍ. ບັດມາພໍ້ກົກໝາກໄຮ ມາພໍ້ນົກ ພໍ້ກະຮອກເຂົ້າ ກະຮອກກໍປະມານຫ້າໂຕນີ້ແຫຼະ. ນົກເປົາກໍເຂົ້າຄືກັນ ນົກເປົາຫາກໍໄດ້ບັດ ຍິງບັດແລກນັ້ນໄດ້ ບັດທີສອງບໍ່ໄດ້. ແປກວ່າ ເອົ້າ ຂອງລິນເປັນຫຍັງ ມັນຄືຕົກຕ່ຳໄວແຮງອີ່ຫຼີ ທັງໆທີ່ໂຕແລກນະຖືກ ໂຕທີສອງບໍ່ຖືກ ໂຕທີສາມກໍບໍ່ຖືກ. ບັດມາເບິ່ງນີ້ ຈາກທີ່ບ່າວຮຽງສູບພີ້ ຮອດພີ້ ຮອດຂີດເຫຼືອງມື້ເຊົ້ານີ້ ມາລົງຈົນຈ້ຳເລີຍນີ້ ທັງໆທີ່ປ່ຽນຈາກອູລິງເປັນຊຸບເປີລິງນີ້ ລົມຍັງອອກຢູ່ນີ້. ຊິໄດ້ກັບແລ້ວ ລົງຈ້ຳເລີຍນີ້ ຈາກພີ້ເຕີມມື້ເຊົ້ານີ້ນະ. ໂຕນີ້ເພ ໂຕນີ້ມີບັນຫາ. ນີ້ແຫຼະ ບາງຄົນຖາມຕະຫຼອດວ່າ ບ່າວຮຽງໃສ່ຂອງລິນແບບໂຕໃດ ແບບໃດ ຈຶ່ງຈົມຕະຫຼອດນະ. ນີ້ແຫຼະປັນຫາ. ໂອ້ຍ ໂຄດເມື່ອຍເລີຍພີ່ນ້ອງເອີຍ. ກອກເຂົ້າໃໝ່ ກອກເຂົ້າໃໝ່. ນົກຄໍກໍເຂົ້າຈຸນີ້ໂລດເມື່ອກີ້ນະ. ລອງຍິງອີກກໍຮອກກໍບໍ່ຖືກ ມັນຕົກລົງຫຼາຍນີ້ ເຮົາເຜື່ອກໍເຜື່ອບໍ່ໄດ້. ໂອ້ຍ ເຫຼືອໃຈນຳເຈົ້າຂອງເດ້. ໃຫ້ຈົມເດີພີ່ນ້ອງເອີຍ. ຕັ້ງແຕ່ມີນະ ບໍ່ມີມື້ໃດທີ່ວ່າມ່ວນ ມີປັນຫາຕະຫຼອດນີ້ ທັງໆທີ່ແປງມາແລ້ວນີ້ ກ້ອງນີ້ກະຊື້ໃໝ່ມາໃສ່ ຈາກໂອລິງເປັນຊຸບເປີລິງມາເລີຍນີ້ ເບິດ 2 ລ້ານປາຍ. ຍິງໄດ້ແຕ່ເທື່ອດຽວກັບບໍ່ພາງວ່າງແລ້ວນີ້ແຫຼະ. ເມື່ອຍລະກັບຂອງຫຼິ້ນນີ້ ຄິດແບບນີ້ຈະບໍ່ຢາກໃສ່ ບໍ່ຢາກຫຼິ້ນແລ້ວ. ຈັກຊິໃຊ້ລຸ້ນໃດດີວະນີ້ ມີປັນຫາຕະຫຼອດ ເມື່ອຍ. ເບິ່ງ ບາດນີ້ຊິຢູ່ຖ່າຍສັດໃຫ້ເບິ່ງອີກບາດນີ້ ວ່າມີຫຍັງແດ່ເຂົ້າມາ. ຍິງກັນໜ້າຈະຍິງບໍ່ໄດ້ລະ ລົມມັນເບິດ. ພໍເຕີມກໍດີແລ້ວມື້ເຊົ້ານີ້ນະ ລົມຍັງຫຼາຍຢູ່. ກະດູກ ຕາເສຍດາຍ ໝາກໄຮຍັງດົກ ດົກອີ່ຫຼີຢູ່ເທິງພຸ້ນ. ໂອ້ ຍັງດົກແຮງອີ່ຫຼີໝາກໄຮນີ້ ຍັງບໍ່ເບິດງ່າຍດອກນີ້. ທາງລຸ່ມກໍມີໝາກມ່ວງນີ້ ມ່ວງຄິວ. ທາງນີ້ລະກໍຮອກເຂົ້າຫຼາຍສຸດໃນງານີ້ ນີ້ ນີ້ງານີ້ ນີ້ງາທາງກົກມ່ວງນີ້ ງາກົກມ່ວງບັງນີ້ ເຂົ້າຫຼາຍອີ່ຫຼີ. ໂອ້ ນົກຫັ້ນບໍ່? ບໍ່ຢາກເບິ່ງ ເບິ່ງກໍເສຍດາຍນົກລະລະ. 8 9 ໂມງກໍຮອກໝໍ້ເຂົ້າແນ່ນອນຂ້ອຍວ່າ ເພາະມີກົກດຽວນີ້. ໂອ້ ດົກຄັກອີ່ຫຼີ. ໂອ້ ຍ່າງກັບໄປໜຶ້ງເຂົ້າຖ້າທີມງານກ່ອນ. ຂອງຫຼິ້ນບໍ່ມີລົມ ຄືກັບຜູ້ຊາຍບໍ່ມີແຮງ. ຕໍ່ໃຫ້ເຈົ້າງາມສ່ຳໃດ ຂ້ອຍກໍບໍ່ມີແຮງ. ອັນນີ້ຄືກັນ ນົກສັດຊິເຂົ້າຫຼາຍສ່ຳໃດກໍຄືເກົ່າ ບໍ່ມີລົມ. ບັດນີ້ແຮງຍິງບໍ່ອອກເລີຍບັດນີ້ ກັບໄປພຸ້ນດີກວ່າ. ນົກກໍຍັງເຂົ້າຢູ່ໃດ໋. ທີ່ຈິງໝາກໄຮນີ້ມັນສຸກແລ້ວ ໝາກໄຮນີ້ຄິດວ່າບໍ່ທັນສຸກ. ມື້ເຊົ້ານີ້ກໍຮອກແນວນີ້ໂລດໂຕໜຶ່ງນີ້ ຍິງຈໍໂພດ ບໍ່ໄດ້ຍິງຊ້ຳ ເຫັນຈໍໂພດ. ແລ້ວກໍເຂົ້າທາງນັ້ນກໍຫຼາຍໂຕຢູ່ ໜ້າຈະປະມານຫ້າຫົກໂຕແຫຼະ. ຫວ່າງລ່າສຸດນີ້ກໍເຂົ້າ ກະເລັນ ນົກເປົ້າ ນົກກະໂດກ ພວກນົກກະທອດ ນົກກະແທດ ແລ້ວກະນົກ ກະຫຼາຍຢູ່ເດ້ນົກເຂົານະ. ຖ້າທຽບກັບເຮົາມາຮອບນີ້ນັ້ນ ກົກນີ້ຫຼາຍສຸດ ເພາະວ່າເປັນໝາກໄຮໃຫຍ່. ແຕ່ກໍຄືວ່າແຫຼະ ບໍ່ມີລົມ ຄືກັບຜູ້ຊາຍບໍ່ມີແຮງອີ່ຫຼີ. ເອົາ ກັບໄປພຸ້ນກ່ອນບັດນີ້ ໄປຫາເກັບນົກເປົ້າ. ໄດ້ໂຕດຽວກໍລົມເບິດກ່ອນ. ໂອ້ຍ ພີ່ນ້ອງ ຊວຍອີ່ຫຼີ. ໝາກໄຮນີ້ມັນສຸກບໍ່ພ້ອມກັນ ມັນນານເບິດຢູ່. ເບິ່ງໂຕເຫຼືອງ ເປັນແບບນີ້ ໂຕແຂງໆ. ອັນນີ້ຄືໂຕສຸກ ໂຕສຸກສີແດງໆ ໂຕເຫຼືອງໆນີ້ໂຕເຫີມ. ໝາກໄຮແບບນີ້ນານເບິດເລີຍ ເພາະມັນສຸກບໍ່ພ້ອມກັນ. ເຫັນບໍ່? ສັງເກດໝາກສຸກກັບໝາກເຫີມ ເລີ່ມສຸກຄັກເລີຍ. ມື້ວານນີ້ບໍ່ເຫັນໄດ້ໝາກແດງໆ ມື້ນີ້ຫຼົ່ນຫຼາຍ. ແຕ່ຄັນຍິງບໍ່ຕາຍນີ້ ບໍ່ມີສິດໄດ້ແນ່ນອນ. ແຖວນີ້ມັນເປັນຖ້ຳ ເປັນເພິ່ງຫີນ. ຈັກຢູ່ໃສລະນົກເປົ້າ. ໂອ້ຍ ພີ່ນ້ອງເອີຍ ຂົນມັນສະຢູ່ ອາດຈະຕົກຢູ່ພຸ້ນ ຂົນມັນ. ຄາດຊິບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້ຄືເກົ່າ. ພໍຖືກຫົວເຂົານີ້ ໝຸ່ນ. ບໍ່ແມ່ນໄດ໋ ມີແນວກິນໄດ໋ພີ່ນ້ອງເອີຍ. ບໍ່ວ່າ ຕົກແລ້ວມີແນວກິນໄດ໋ພີ່ນ້ອງເອີຍ. ໂອ້ ຫົວໝຸ່ນໝົດເລີຍ. ຂໍອະນຸຍາດບໍ່ຖ່າຍໃຫ້ເຫັນ. ໂອ້ ມີແນວກິນເສີຍ. ສິງໂຕຫຍັງກິນນະ. ກໍຮ້ອງເຂົ້າມາຕາມກົກມ່ວງນີ້ ຕາມນີ້. ໄຕ່ມາແຕ່ເດິກໆ ມື້ເຊົ້ານີ້ ເຂົ້າມາໜຶ່ງກໍອອກ ເຂົ້າມາໜຶ່ງກໍອອກ. ບັດຕອນສວາຍໆ ນີ້ ຂອງຫຼິ້ນມີບັນຫາ ເຂົ້າມາບໍ່ອອກແລ້ວບັດນີ້ ເຂົ້າມາແລ້ວຢູ່ເລີຍບັດນີ້ ກິນຈົນອີ່ມ ປາກຕີນກໍບໍ່ສົນໃຈ ມັນຕ້ອງເຮັດໃສ່ ທັງໝາກໄຮ ທັງໝາກໄຮ ທັງມ່ວງ ເລີ່ມລົ້ນຫຼາຍແລ້ວບັດນີ້. ໂອ້ຍ ເສຍດາຍພີ່ນ້ອງ ເຈີມືມານີ້. ໂອ້ ເຈີມືມານີ້ ມີສິດລຸ້ນຢູ່ ເຫັນບາງ ຢູ່ຕາມຮ່ອມຫ້ວຍເລີຍ ໃນກົກມ່ວງ ກົກໄຮ. ຄັນຢູ່ນີ້ນຳປະມານຫວ່າງ 40 ແມັດ ແຕ່ຂ້ອຍໄປດັກຢູ່ພຸ້ນ. ບາຍບາຍກ່ອນບັດນີ້. ສູບກໍມີບັນຫາ ຕ້ອງຊື້ໃໝ່ບັດນີ້. ໂອ້ຍ ຕາຍແລ້ວ. ທີ່ເຫັນ ໂອ້ ລູກຄໍເຂົ້າມາເລີຍ. ນົກຄໍ ໄກ່ປ່າເຂົາມື້ເຊົ້ານີ້. ຍາມຂີ້ຊ່ວຍເຮັດຈັ່ງໃດກະເປັນແບບຊີ້ແຫຼະ ມີແຕ່ຄວາມຫວັງເຮົາກະນຳທີມງານເຮົາ. ປ່າເຂດນີ້ເສຍດາຍຢ່າງໜຶ່ງ ເພາະວ່າຕອນນີ້ເຂົາເຈົ້າກຳລັງກໍ່ສ້າງ ກຳລັງເຮັດອັນກັງຫັນໄຟຟ້າ ພະລັງງານໄຟຟ້າກະແສລົມ ຄືແຕ່ພີ້ແຫຼະ ແຕ່ເຂດລົງໄປພຸ້ນ ໄປອີກໄກນະ ກະເປັນເຂດເມືອງເຊໂປນ ເຊິ່ງທາງນີ້ຈະເປັນເຂດເມືອງພີນ. ອັນນີ້ກໍຄືເຂດບໍລິເວນສາມຊາຍແດນ ເຊໂປນ ເມືອງພີນ ເມືອງນອງ. ເຂົາເຈົ້າກຳລັງເຮັດໄຟຟ້າກະແສລົມ ໄດ້ຍິນສຽງລົດທາງນັ້ນຕຶມຕຳ ຕຶມຕຳຢູ່ ລະເບີດຫີນລະເບີດຫຍັງ. ຕໍ່ໄປກະຄິດວ່າຕັດໄມ້ທຳລາຍປ່າກະຊິຍາກ ແຕ່ວ່າປ່າມັນກະຊິເບິດແລ້ວນະ ເບິດການພັດທະນາເຮັດໄຟຟ້າກະແສລົມ ເຊິ່ງເຂົາເຈົ້າເຮັດຕັ້ງແຕ່ພຸ້ນແຫຼະ ໄປພຸ້ນ ພຸ້ນ ພຸ້ນ ຮອດເຂດບ່ອນນັ້ນ ທາງນັ້ນແຫຼະ ທາງລະບໍ່ນ້ຳ. ອັນນີ້ເຂດປໍໂຄກ ເຂດລະບໍ່ນ້ຳ ທາງເລີຍໄປພຸ້ນນະເປັນເຂດເມືອງພີນ ລົງໄປທາງພຸ້ນກໍເປັນເຂດເມືອງເຊໂປນ. ຄືທາງອັນນີ້ຄືກັນ ທາງນີ້ເຂົາເຈົ້າເຮັດ ເຂົາເຈົ້າທະລຸທາງນີ້ກໍຄື ເພື່ອຊິໄປລະເບີດຫີນທາງພຸ້ນ. ທາງທາງພຸ້ນງາມແລ້ວ ຄັນຂີ່ລົດວີໂກ້ ລົດຫຍັງກໍໄປໄດ້ໝົດແລ້ວທາງນັ້ນ. ເປັນທາງເຂົາເຈົ້າເຮັດ ທາງລົດໃຫຍ່ໄປໄດ້ ກຳລັງພັດທະນາເຮັດໄຟຟ້າກະແສລົມຢູ່ຕອນນີ້. ສຽງລົດກໍຕຸມຕຳຕຸມຕຳ ສັດມັນເລີຍລັກ ແບບຄົນມາຕະຫຼອດນະ. ສັດກໍຫຼາຍ ຫຼາຍກວ່າທາງບ້ານເຮົາ ແຕ່ວ່າມັນລັກ. ຄົນເຄີຍມາຫາຢູ່ຫາກິນ ເບິ່ງຮອຍລົດຈັກ ໄມ້ເກົ່າ. ເວລາເຮົາຢູ່ປ່າແບບນີ້ແຫຼະ ບໍ່ມີໃຜເປັນຫົວໜ້າ ແລະ ບໍ່ມີໃຜເປັນລູກນ້ອງ. ໃຜມາຮອດກ່ອນແມ່ນຜູ້ນັ້ນເຮັດ. ຄືຂ້ອຍມື້ນີ້ກໍອຸ່ນອາຫານ ແກງໄກ່ມື້ວານນີ້ ແລ້ວກະອຸ່ນສຸກ ກະໜຶ້ງເຂົ້າ ໜຶ້ງເຂົ້າແລ້ວຕົ້ມນ້ຳຕອນນີ້ ຕົ້ມນ້ຳແລ້ວກະເຮັດແຈ່ວເຮັດຫຍັງຖ້າ ແລ້ວກະມີແຕ່ຖ້າທີມງານມາ ເພາະວ່າມື້ນີ້ກໍມື້ສຸດທ້າຍແລ້ວ. ບາງຄົນຢາກເຂົ້າປ່ານຳກັນນີ້ ຂໍຄະແນນ ບໍ່ຕ້ອງຂໍກໍໄດ້ ມາໂລດ ຂໍແຕ່ດຸ ຫາກິນກໍແບບຊີ້ແຫຼະ ມື້ໝານມື້ບໍ່ໝານ. ເວລາເຮົາຢູ່ປ່າມັນກໍລົດຄ່າໃຊ້ຈ່າຍ ຄືເຮົາຢູ່ບ້ານ ອີ່ຫຍັງກໍຢາກ ຈັກໜ້ອຍຄ່ານັ້ນຄ່ານີ້ຫຼາຍຢ່າງ. ໜຶ່ງ ມັນກໍເປັນແຫຼ່ງທີ່ມາຂອງລາຍໄດ້ເຮົາ, ອັນສອງມາກໍຄືມາຜ່ອນຄາຍ ມາປະຢັດຄ່າໃຊ້ຈ່າຍ. ແຕ່ວ່າພາລະຢູ່ເຮືອນຍັງຄືເກົ່າ. 9 ໂມງຍັງເລີຍ. ມື້ນີ້ຫຼາຍອີ່ຫຼີ ເຂົ້າມື້ນີ້ນະ ກິນບໍ່ເບິດແນ່ນອນ ບໍ່ພັງມາຈົນເບິດເລີຍ. ປູ້ ຄັກ ປານ້ຳມັນແດງເລີຍບັດນີ້. ບໍ່ຮຽງຕັດເອົາອັນ ຖາກເອົາແກ່ນໄມ້ເປື່ອຍ ແລ້ວກໍໄປເຜົາກ່ອນ. ບັດນີ້ມີກິ່ນຫອມ ແລ້ວກໍອອກສີແດງ. ຕົ້ມຈົນພົດ. ທີມງານເຮົາຍັງບໍ່ມີໃຜລົງມາຢູ່ຕອນນີ້ ເຮັດວຽກລຽບຮ້ອຍແລ້ວ ມີແຕ່ຖ້າທີມງານມາ. ພາກັນໄອຢູ່ ຈັກແມ່ນໄອຫຍັງ ຈັກແມ່ນເນື້ອໃຫຍ່ ຈັກເນື້ອນ້ອຍ. ມື້ເຊົ້ານີ້ນິ່ງຄັກເລີຍ ດຳໝອກເຍື້ອຍໆ ຕອນເຊົ້າເຢັນໆ. ບໍ່ຄ່ອຍໄດ້ກິນກາເຟປານໃດ ອອກປ່າກະບາງເທື່ອຄັ້ງລະຊອງ ບາງເທື່ອກະບໍ່ໄດ້ກິນເລີຍ. ຕອນນີ້ບ່າວພາກໍມາຮອດແລ້ວ. ສະບາຍດີ. ປາດ ຖ້າເຈົ້າຕັ້ງແຕ່ເຊົ້າເດ້ບ່າວພາເອີຍ. ຕອນນີ້ 11 ໂມງປາຍແລ້ວ. ໝານຢູ່ ໝານຢູ່. ໄດ້ຫຍັງ? ໄດ້ນົກເປົາ. ໂອ້ ປໍ ນົກເປົາຂ້ອຍຍິງ ຈະໄປເກັບເອົາບໍ່? ບໍ່ນະ ຂ້ອຍຍິງ. ເອົາອີ່ຫຼີເດ້ ຂ້ອຍຍິງສອງບາດນີ້ ບໍ່ໄດ້ຕົກເລີຍ. ຂ້ອຍຍິງແຕ່ພັນໜຶ່ງ ຕົກເບິດສອງເລີຍ. ບໍ່ແມ່ນນະ ຂ້ອຍຍິງນະໂຕນີ້ນະ. ຈະກວດເບິ່ງນີ້ ຍິງຖືກ. ບໍ່ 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 ຂ້ອຍນີ້ຍິງນີ້ ຈະໄປເກັບເອົານີ້ ສອງໂຕຂ້ອຍຍິງນີ້ ຂ້ອຍມີຫຼັກຖານໄດ໋. ໃຫຍ່ນະ. ເບິ່ງໂລດ ຄັນຖືກບ່ອນດຽວນີ້ແມ່ນຂອງຂ້ອຍນີ້. ຖືກບ່ອນດຽວຍັງ. ກໍເລື່ອງເປົາສອງໂຕພຸ້ນ. ບໍ່ນະ ຂອງຂ້ອຍນີ້ນະ ບໍ່ພາງສົມພໍດອກ ລາວໄປຖ້າເກັບເອົາ. ພໍ່ດາວ ພໍ່ດາວເພິ່ນກໍໝານໄກ່ເດ້ພີ່ນ້ອງເອີຍ. ຜູ້ ໄກ່ສ່ຳກັບມື້ວານນີ້. ໂອ້ ໄກ່ເພິ່ນນະໃຫຍ່ອີ່ຫຼີ ເກັ່ງອີ່ຫຼີກັບໄກ່ນີ້ແຫຼະ ຜ່ານແທ້. ໃຫຍ່ອີ່ຫຼີ ລາວໄດ້ໄກ່ຕະຫຼອດພໍ່ດາວນີ້. ໄກ່ຂ້ອຍນະ ໄປຍິງ. ໂອ້ຍ ເຈົ້ານັ້ນເຫັນໄກ່ກໍບໍ່ທັນໄດ້ຍິງຕະຫຼອດ. ເຫັນໄກ່ປ່າຕົວແມ່ສອງ ຕົວຜູ້ສອງ. ເປັນໃດ ມັນບໍ່ຕາຍໃຫ້ເຈົ້າບໍ່? ນີ້ແຫຼະ ຄັນບໍ່ຄົນບໍ່ຍິງກ່ອນຈະບໍ່ໄດ້. ຍິງບໍ່ທັນຊ້ຳ ບິນເລີຍ. ມາຮອດຄົບຄົນແລ້ວ ຕອນນີ້ 10 ໂມງເຄິ່ງ ກິນເຂົ້າກິນນ້ຳແລ້ວກໍກັບບ້ານແລ້ວບັດນີ້. ອໍ ໃຫຍ່ສຸດໄດ້ ເບິ່ງເດືອຍມັນ ຄົມປານຫຍັງນີ້. ໃຫຍ່ສ່ຳມື້ວານນີ້. ມາແລ້ວພໍ່ດາວຈັດສອງໂຕເລີຍມາຮອບນີ້. ໄກ່ໂຕນີ້ເຮົາບໍ່ຄົວ ໃຫ້ພໍ່ດາວເອົາເມືອຕ້ອນລູກຕ້ອນເມຍ ກິນແຕ່ນົກເປົາກໍພໍ ກັບອາຫານວານນີ້ກໍຍັງຢູ່. ບໍ່ມັນປານໃດ ຖ້າທຽບກັບລະດູຝົນຊິມັນກວ່ານີ້. ປີ້ງສຸກຮຽບຮ້ອຍ ຍັງຖ້າແຕ່ຕຳແຈ່ວ. ເມນູເກົ່າ ເມນູໃໝ່ ມື້ນີ້ປະບ່າວພາງຈັດການເລີຍ. ປີ້ງນົກເປົາ ແກງໄກ່ແຕ່ມື້ວານນີ້ ຕຳແຈ່ວ ໄກ່ກະອຸ່ນຮຽບຮ້ອຍ ເຂົ້າຫຼາຍເດ້ເຂົ້ານີ້. ພໍ່ດາວເພິ່ນໝານໄກ່ ໝານຕະຫຼອດເລີຍ. ທີ່ມາຂອງຄຳວ່າພໍ່ດາວນີ້ກໍຄືລາວເອົາເມຍລາວດາວກ່ອນ ຈະເອີ້ນວ່າພໍ່ດາວ ບໍ່ທັນແຕ່ງເດ້ ໄດ້ລູກຄົນໜຶ່ງແລ້ວບໍ່ທັນໄດ້ແຕ່ງ. ຄັກຄືກັນ ພໍ່ເຖົ້າແມ່ເຖົ້າລາວ ໃຈດີພ້ອມ. ມາເດີພີ່ນ້ອງ ມາ ມາ ພີ່ນ້ອງ ມາກິນນົກເປົາຄົນລະໂຕ ມີວາຍພ້ອມ. ເອົາຫຍັງເອີ້ນ ວາຍປໍ ວາຍປໍ ມັນລົດຊາດມັນຝາດ ຈັກວ່າຫຍັງບໍ່ຮູ້ຊື່. ຄົນມາ ມີໄຂ່ເນາະ ນົກເປົາ. ໄຂ່ຍັງນ້ອຍ. ອໍ 12 ໂມງປາຍ. ຈະວາຍປອນ. ຈານເຍອະດອຍເດີ ຈານຢູ່ຢູ່ດອຍນະ. ຖ້າຈະໄດ້ບໍ່ດົງ ທາງຊິເຈີແມ່. ອະລ່ອຍຍັງພີ່ນ້ອງຫະ ມາແລ້ວ ຕ້ອງຖ່າຍ. ອະລ່ອຍ ເຮົາຢາກມຽງນະ ຢາກມຽງບຸດອະລ່ອຍ. ປາຊະລຸຍະ ປາຊະລຸຍະຕິ ອະລ່ອຍບໍ່ ມາເລີຍລະ ອະລ່ອຍບໍ່ ມາບໍ່ ໄລ່ເພື່ອຜູ້ຄົນເລີຍຈ້າງ ວ່າໄປ ເທິງອັນນີ້ ເທິງໄປຊຽງ ເພີ່ມເລີຍລະ ມັນຕະແຕ່ແຕ່ໃຫຍ່ແລ້ວ ເພີ່ມເລີຍສອງ ທຳເພີ່ມເລີຍ ມັນນຳທີ່ຄົນລະ 5,000 ເຂົາຈະໄປ ເລີຍປາກເດີທາງໄປຊຽງມາ ລົດຍັງເຕັມພື້ນເລີຍ ກະກຣຳ ລົດຈ້າລົດ. ຕອນນີ້ກະຮອດເວລາເດີນທາງກັບບ້ານແລ້ວ. ມື້ນີ້ກະເຫັນຂ່າວວ່າຝົນຊິຕົກໄດ໋ ມື້ນີ້ ມື້ອື່ນ ມື້ຮື ບໍ່ຮູ້ວ່າຊິຕົກຢູ່ໃສ ຕົກຢູ່ບ່ອນໃດ ຕົກແຮງຫຼືຕົກຄ່ອຍ ກະບໍ່ຮູ້ຄືກັນ. ມີແຕ່ເມືອບ້ານ ແລ້ວກະຫາໄປທາງພຸ້ນກ່ອນ. ຄັນມີໂອກາດກະຊິມາທາງນີ້ອີກ ມາເຈາະເບິ່ງກົງໄຮ່ ຄິດວ່າທິດໜຶ່ງບໍ່ທັນເບິດດອກ. ຫາຢູ່ຫາກິນມັນກະແບບນີ້ແຫຼະພີ່ນ້ອງເອີຍ ມັນກະບໍ່ໄດ້ງ່າຍ ແລະກະບໍ່ໄດ້ຍາກ ໄປໄກອີ່ຫຼີ. ຈາກນີ້ບ່ອນກົກບັກໄຮ່ກະໄກເຕີບ ມື້ໜ້າຄັນໄປກະຊິໄປທາງພຸ້ນອີກ ໄປນອນພຸ້ນ ເອົາລົດເອົາຫຍັງໄປ ເອົານ້ຳເອົາຫຍັງໄປທາງພຸ້ນແຫຼະ. ຖາມທີມງານຄັນພ້ອມແລ້ວກະຊິໄດ້ອອກມາອີກ. ຮອບນີ້ບໍ່ຮຽງກະບໍ່ໄດ້ໝານຄືຄົນອື່ນ ແຕ່ກະພໍຕິດໂຕຕະຫຼອດນົກນ້ອຍນະ ຊິໄດ້ເປັນອັນພານົກນ້ອຍກັບບັດນີ້ແຫຼະ. ເອົ້າ ບໍ່ວ່າຫຼາຍຢ່າງ ສຳລັບພີນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນ ກ່າວຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເປັນກຳລັງໃຈໃຫ້ບໍ່ຮຽງມາຕະຫຼອດ. ຖ້າຕິດຕາມໃນພີໜ້າພີ່ນ້ອງ ບາຍ.